ບົດທີ 6 ພະບັນຍັດຖືກສ້າງຂຶ້ນເພື່ອໃຫ້ມີການເຮັດບາບຫຼາຍຂຶ້ນ. ການທີ່ພະເຈົ້າຊົງເອົາຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວໄວ້ໃນສວນເອເດນ ກໍເພາະວ່າອາດາມ ແລະ ເອວາຍັງບໍ່ສົມບູນ. ສຳລັບສິ່ງທີ່ສົມບູນແລ້ວ, ເຖິງແມ່ນວ່າມີກົດໝາຍ, ແຕ່ກົດໝາຍນັ້ນກໍບໍ່ແມ່ນອຸປະສັກ ດັ່ງທີ່ໄດ້ມີບັນທຶກໄວ້ວ່າ, 1 ຕີໂມທີ ບົດທີ 1 ຂໍ້ທີ 9 ພວກເຮົາກໍຮູ້ຄືກັນວ່າ ກົດໝາຍນັ້ນບໍ່ໄດ້ຕັ້ງໄວ້ສຳລັບຄົນດີ, ແຕ່ສຳລັບຄົນດັ່ງຕໍ່ໄປນີ້, ຄົນລະເມີດກົດໝາຍ ແລະ ຜູ້ຮ້າຍອ້າຍໂຈນ, ຄົນຊົ່ວຊ້າ. ໃນບ່ອນທີ່ບໍ່ສົມບູນ, ກົດໝາຍຈະກາຍເປັນອຸປະສັກທີ່ຍິ່ງໃຫຍ່. ກ່ຽວກັບເລື່ອງນີ້, ອັກຄະທູດໂປນໄດ້ກ່າວໄວ້ດັ່ງຕໍ່ໄປນີ້, ໂລມ ບົດທີ 7 ຂໍ້ທີ 10 ແລະ ເຮົາກໍຕາຍຝ່າຍຂໍ້ຄຳສັ່ງທີ່ໝາຍເຖິງການນຳໄປສູ່ຊີວິດ, ໃນກໍລະນີຂອງເຮົາພັດນຳໄປສູ່ຄວາມຕາຍ. ບາບໄດ້ພົບຊ່ອງທາງ ແລະ ໂດຍວິທີຂໍ້ຄຳສັ່ງ, ມັນໄດ້ຫຼອກລວງເຮົາ ແລະ ໄດ້ຂ້າເຮົາໃຫ້ຕາຍ. ໃນສວນເອເດນ, ຄຳສັ່ງທີ່ວ່າຫ້າມກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ ແມ່ນພະບັນຍັດ, ແຕ່ວ່າຊາຕານໄດ້ໃຊ້ເປັນຊ່ອງທາງຫຼອກລວງເອວາໃຫ້ກິນໝາກໄມ້ຈາກຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວ, ແລ້ວໃຫ້ອາດາມກິນນຳ, ຈຶ່ງນຳໄປສູ່ຄວາມຕາຍ. ພະບັນຍັດເປັນສິ່ງທີ່ໃຫ້ຊີວິດ, ແຕ່ໃນທີ່ສຸດ ມະນຸດໄດ້ຝ່າຝືນພະບັນຍັດ, ຈຶ່ງຖືກຂັງໄວ້ໃນຄວາມຕາຍ, ດັ່ງທີ່ມີບັນທຶກໄວ້ວ່າ, ໂລມ ບົດທີ 5 ຂໍ້ທີ 20 ພະບັນຍັດຖືກນຳເຂົ້າມາສູ່ໂລກ ເພື່ອໃຫ້ການເຮັດຜິດຫຼາຍຂຶ້ນ, ແຕ່ບ່ອນໃດມີບາບຫຼາຍຂຶ້ນ, ບ່ອນນັ້ນກໍມີພະຄຸນຂອງພະເຈົ້າຫຼາຍຂຶ້ນຕື່ມ. ເພາະສະນັ້ນແຫຼະ, ບາບຄອບງຳໃຫ້ເຖິງແກ່ຄວາມຕາຍສັນໃດ, ພະຄຸນຂອງພະເຈົ້າກໍຄອບງຳໃຫ້ເຖິງແກ່ຄວາມຊອບທຳສັນນັ້ນ, ທັງນຳພວກເຮົາໄປສູ່ຊີວິດອັນຕະຫຼອດໄປເປັນນິດ ໂດຍທາງພະເຢຊູຄຣິດເຈົ້າຂອງພວກເຮົາ. ແນ່ນອນແລ້ວວ່າ ແຜນງານຂອງພະເຈົ້າທີ່ເລິກລັບ ແລະ ເລິກເຊິ່ງ ແມ່ນຍາກເກີນກວ່າທີ່ຈະເຂົ້າໃຈໄດ້. ໃນສວນເອເດນກໍໄດ້ຕັ້ງຕົ້ນໄມ້ທີ່ໃຫ້ຮູ້ຈັກດີ ແລະ ຮູ້ຈັກຊົ່ວຂຶ້ນເປັນກົດໝາຍ, ແຕ່ໃນທີ່ສຸດກົດໝາຍນັ້ນໄດ້ນຳໄປສູ່ຄວາມຕາຍ. ໃນພູຊີນາຍກໍເຊັ່ນດຽວກັນ, ຄຳສັ່ງ 10 ຂໍ້ໄດ້ຖືກມອບໃຫ້ແກ່ປະຊາຊົນອິດສະຣາເອນເປັນກົດໝາຍ, ແຕ່ກົດໝາຍນັ້ນໄດ້ນຳໄປສູ່ຄວາມຕາຍ. ເຫດສະນັ້ນ, ພະຄຣິດຈຶ່ງຊົງສະເດັດມາເພື່ອໃຫ້ຄວາມພົ້ນແກ່ມະນຸດຊາດທັງຫຼາຍ, ຜູ້ທີ່ຖືກກຳນົດໃຫ້ຕາຍ, ແລະ ຜູ້ໃດກໍຕາມທີ່ເຊື່ອຟັງພະອົງ ກໍຈະຊົງໃຫ້ຜູ້ນັ້ນໄດ້ຮັບຄວາມພົ້ນ. ອາດາມໄດ້ເຮັດໃຫ້ຜູ້ຄົນຢ່າງຫຼວງຫຼາຍເຮັດບາບໂດຍຮ່າງຝ່າຍກາຍ, ແຕ່ພະເຢຊູຊົງປະບັນລັງອັນຊົງກຽດໄວ້ ເພື່ອປະທານຄວາມພົ້ນແກ່ຈິດວິນຍານທັງຫຼາຍທີ່ຖືກກຳນົດໃຫ້ຕາຍຍ້ອນບາບຂອງອາດາມ ແລະ ໄດ້ຊົງນຳເອົາຊີວິດນິລັນມາສູ່ມະນຸດຜູ້ທີ່ໄດ້ເຮັດບາບໂດຍຜ່ານຮ່າງຝ່າຍຈິດວິນຍານ. ກ່ຽວກັບເລື່ອງນີ້, ອັກຄະທູດໂປນໄດ້ບັນທຶກໄວ້ວ່າ, ເມື່ອຮ່າງຝ່າຍກາຍໄດ້ຖືກຫວ່ານລົງ, ກໍເປັນຮ່າງຝ່າຍກາຍທີ່ມີບາບ, ແຕ່ເມື່ອເປັນຄືນມາ, ກໍຈະເປັນຮ່າງຝ່າຍຈິດວິນຍານ, ດັ່ງທີ່ມີບັນທຶກໄວ້ວ່າ, 1 ໂກລິນໂທ ບົດທີ 15 ຂໍ້ທີ 42 ເມື່ອຄົນຕາຍເປັນຄືນມາສູ່ຊີວິດ, ກໍຈະເປັນດັ່ງນັ້ນແຫຼະ. ເມື່ອມະນຸດນຳສົບໄປຝັງ, ເມື່ອຮ່າງກາຍໄດ້ຖືກຫວ່ານລົງ, ສະບັບ RLV ຮ່າງກາຍກໍເປື່ອຍເນົ່າເປັນ, ເມື່ອເປັນຄືນມາ, ຮ່າງກາຍນັ້ນກໍເປື່ອຍເນົ່າບໍ່ເປັນ. ເມື່ອຖືກຝັງລົງໄປ, ເມື່ອຖືກຫວ່ານລົງນັ້ນ, ສະບັບ RLV ກໍເປັນຮ່າງຝ່າຍກາຍທີ່ໜ້າກຽດ ແລະ ອ່ອນກຳລັງ. ເມື່ອເປັນຄືນມາ, ກໍຈະເປັນຮ່າງກາຍທີ່ສະຫງ່າງາມ ແລະ ແຂງແຮງ. ເມື່ອຝັງລົງໄປນັ້ນ, ເມື່ອຫວ່ານລົງ, ສະບັບ RLV ກໍເປັນຮ່າງຝ່າຍກາຍ, ເມື່ອເປັນຄືນມາກໍຈະເປັນຮ່າງຝ່າຍຈິດວິນຍານ. ເມື່ອມີຮ່າງຝ່າຍກາຍສັນໃດ, ແນ່ນອນກໍມີຮ່າງຝ່າຍຈິດວິນຍານສັນນັ້ນ, ເພາະມີຂຽນໄວ້ໃນພະຄຳພີວ່າ, ພະເຈົ້າໄດ້ສ້າງມະນຸດຜູ້ທຳອິດຄືອາດາມ ໃຫ້ເປັນບຸກຄົນທີ່ມີຊີວິດ, ແຕ່ອາດາມຄົນສຸດທ້າຍເປັນພະວິນຍານທີ່ໃຫ້ຊີວິດ. ບໍ່ແມ່ນຮ່າງຝ່າຍຈິດວິນຍານທີ່ມາກ່ອນ, ແຕ່ແມ່ນຮ່າງຝ່າຍກາຍ ແລະ ຕໍ່ມາຈຶ່ງແມ່ນຮ່າງຝ່າຍຈິດວິນຍານ. ອາດາມຜູ້ທຳອິດເກີດມາຈາກດິນ, ຈຶ່ງກາຍເປັນຂີ້ຝຸ່ນດິນ. ອາດາມຜູ້ທີສອງມາຈາກສະຫວັນ. ຜູ້ທີ່ເປັນຂອງແຜ່ນດິນໂລກນີ້ກໍເປັນດັ່ງຜູ້ທີ່ຖືກສ້າງມາຈາກຂີ້ຝຸ່ນດິນ, ແຕ່ຜູ້ທີ່ເປັນຂອງສະຫວັນນັ້ນກໍເປັນດັ່ງຜູ້ທີ່ໄດ້ມາຈາກສະຫວັນ. ພວກເຮົາຄ້າຍຄືກັບຜູ້ທີ່ພະເຈົ້າໄດ້ສ້າງມາຈາກດິນສັນໃດ, ພວກເຮົາກໍຈະຄ້າຍຄືກັບຜູ້ທີ່ໄດ້ມາຈາກສະຫວັນສັນນັ້ນ. ເມື່ອແປພະຄຳຂ້າງເທິງນັ້ນຢ່າງຊັດເຈນ, ໄດ້ສະແດງໃຫ້ເຫັນວ່າ ຫຼາຍຄົນໄດ້ຖືກຫວ່ານລົງເປັນຮ່າງຝ່າຍກາຍໂດຍຜ່ານອາດາມ, ແລະ ຫຼາຍຄົນຈະເປັນຄືນມາສູ່ຮ່າງຝ່າຍຈິດວິນຍານ ຈາກຮ່າງຝ່າຍກາຍໂດຍຜ່ານພະເຢຊູຄຣິດ. ມີບາງຄົນເວົ້າວ່າ, ເປັນຫຍັງພະເຈົ້າຈຶ່ງຊົງໃຫ້ຫຼາຍຄົນສະຫຼະຊີວິດ ເພື່ອໃຫ້ຄວາມພົ້ນແກ່ຄົນຈຳນວນໜ້ອຍ? ເຫດຜົນທີ່ຫຼາຍຄົນສະຫຼະຊີວິດນັ້ນກໍຄື ທູດສະຫວັນຢ່າງຫຼວງຫຼາຍໄດ້ເຮັດບາບທີ່ຕ້ອງຕາຍ ໂດຍການກະບົດໃນໂລກຂອງທູດສະຫວັນ ແລະ ຖ້າພຽງແຕ່ຄິດກ່ຽວກັບໂລກມະນຸດ ກໍຈະເບິ່ງຄືວ່າມີຫຼາຍຄົນສະຫຼະຊີວິດ, ແຕ່ຖ້າຄິດກ່ຽວກັບໂລກຂອງທູດສະຫວັນທີ່ຢູ່ໃນທົ່ວທັງຈັກກະວານແລ້ວ, ຜູ້ທີ່ສະຫຼະຊີວິດໃນແຜ່ນດິນໂລກແມ່ນມີຈຳນວນໜ້ອຍດຽວເທົ່ານັ້ນ, ແລະ ຖ້າຈຳນວນໜ້ອຍດຽວໄດ້ຮັບຄວາມພົ້ນ ໃນທ່າມກາງຈຳນວນຫຼາຍທີ່ຕ້ອງໄປສູ່ຄວາມຕາຍ, ສະຫງ່າລາສີຂອງຜູ້ທີ່ໄດ້ຮັບຄວາມພົ້ນຈະໄປເຖິງສະຫວັນ. ພວກເຂົາຈະຂອບພະຄຸນຕໍ່ພະຜູ້ຊ່ວຍໃຫ້ພົ້ນ ສຳລັບພະຄຸນຂອງພະອົງຫຼາຍສ່ຳໃດ. ໂດຍການໃຫ້ຄວາມພົ້ນແກ່ຄົນຈຳນວນໜ້ອຍ, ພະອົງຊົງເຮັດໃຫ້ຜູ້ທີ່ໄດ້ຮັບຄວາມພົ້ນຮູ້ຈັກເຖິງສະຫງ່າລາສີຂອງພະຜູ້ຊ່ວຍໃຫ້ພົ້ນຂອງພວກເຂົາ, ດັ່ງທີ່ໄດ້ມີບັນທຶກໄວ້ວ່າ, ໂລມບົດທີ 9 ຂໍ້ທີ 21. ຕາມທີ່ຈິງແລ້ວ, ຊ່າງປັ້ນໝໍ້ມີສິດໃຊ້ດິນໜຽວຕາມທີ່ລາວຕ້ອງການ ແລະ ໃຊ້ດິນໜຽວພຽງກ້ອນດຽວປັ້ນໝໍ້ໄດ້ສອງໜ່ວຍຄື, ໜ່ວຍໜຶ່ງສຳລັບໃຊ້ໃນງານພິເສດ ແລະ ອີກໜ່ວຍໜຶ່ງສຳລັບໃຊ້ໃນງານທຳມະດາ. ທຳນອງດຽວກັນກໍເປັນຈິງໃນສິ່ງທີ່ພະເຈົ້າກະທຳ. ພະອົງຢາກສະແດງຄວາມໂກດຮ້າຍຂອງພະອົງ ແລະ ເຮັດໃຫ້ລິດອຳນາດຂອງພະອົງເປັນທີ່ປາກົດ. ແຕ່ພະອົງອົດກັ້ນໄວ້ດົນນານຕໍ່ພວກເຫຼົ່ານັ້ນທີ່ເປັນພາຊະນະແຫ່ງຄວາມໂກດຮ້າຍ, ຄືຜູ້ທີ່ຕ້ອງພົບກັບຄວາມຈິບຫາຍ. ຝ່າຍພະອົງຍັງຢາກເປີດເຜີຍສະຫງ່າລາສີອັນອຸດົມສົມບູນຂອງພະອົງສຳລັບພວກເຮົາ, ເຊິ່ງພະອົງມີຄວາມເມດຕາ, ຄືຄົນເຫຼົ່ານັ້ນໃນພວກເຮົາທີ່ພະອົງໄດ້ຈັດຕຽມໄວ້ເພື່ອຮັບສະຫງ່າລາສີຂອງພະອົງ, ດ້ວຍວ່າພວກເຮົາເປັນປະຊາຊົນທີ່ພະອົງໄດ້ເອີ້ນເອົາ, ບໍ່ແມ່ນຈາກຄົນຢິວເທົ່ານັ້ນ, ແຕ່ຈາກຄົນບໍ່ເປັນຢິວດ້ວຍ. ພະເຈົ້າຊົງປັ້ນໝໍ້ສຳລັບໃຊ້ໃນງານທຳມະດາຢ່າງຫຼວງຫຼາຍ, ເພື່ອໃຫ້ໝໍ້ສຳລັບໃຊ້ໃນງານພິເສດຮູ້ຈັກເຖິງສະຫງ່າລາສີຂອງພະເຈົ້າ. ພະອົງໄດ້ຊົງສະແດງແຜນການອັນເລິກລັບຂອງພະອົງແກ່ໝໍ້ສຳລັບໃຊ້ໃນງານພິເສດ ໂດຍຜ່ານການທົດລອງຫຼາຍຢ່າງ, ເພື່ອທີ່ພວກເຂົາຈະສາມາດຖວາຍພະກຽດແດ່ພະເຈົ້າ. ໃນບົດຕໍ່ໄປ, ຂໍໃຫ້ເຮົາມາຄົ້ນຄວ້າຢ່າງລະອຽດກ່ຽວກັບເລື່ອງຕ່າງໆທີ່ຖືກກ່າວເຖິງໃນຂ້າງເທິງນັ້ນ ແລະ ເລື່ອງຈິດວິນຍານ.